ຂໍທັກທາຍສະບາຍດີຕອນເດິກເນາະ. ມື້ນີ້ກະຊິໄດ້ມີປະສົບປະການເນາະ ໃໝ່ໆ ໃນການມານຳສະເໜີທ່ານຜູ້ຕິດຕາມ ຫຼືວ່າຜູ້ຮັບຊົມໃນການຈະຮຽນທາງດ້ານກຣາຟິກ ຝ່າຍການອອກແບບ. ອັນນີ້ຄືແນະນຳຮູບແບບທີ່ຂ້າພະເຈົ້າຈະສ້າງເນາະ ໂລໂກ້ໂຕນີ້ໃໝ່ ເຮັດໂລໂກ້ໂຕນີ້ໃໝ່. ພຽງແຕ່ຂ້າພະເຈົ້າພຽງແຕ່ວ່າຊິເລົ່າ ສົມມຸດວ່າເນາະ ຂ້າພະເຈົ້າຊິສົມມຸດວ່າ ນາຍບ້ານບ້ານຍາງສາວນີ້ ຂ້າພະເຈົ້າເຮັດໂລໂກ້ ຫຼືວ່າເຮັດກາຈ້ຳໂຕນີ້ໃໝ່ວ່າຊັ້ນຊະ. ເຂົາເຈົ້າສົ່ງໄຟລ໌ມາໃຫ້ ສົມມຸດວ່າ ບາດນີ້ຂ້າພະເຈົ້າຊິໄດ້ມາແນະນຳວິທີການເຮັດກາຈ້ຳເນາະ ເຂົາເຮັດກັນແນວໃດ ເອີ້ນວ່າເຮັດໂລໂກ້ກາຈ້ຳກັນ ເຂົາເຮັດແນວໃດ. ໂຕນີ້ໄດ້ໃຊ້ໂປຣແກຣມຫຍັງເປັນຫຼັກເນາະ. ອັນນີ້ຄືແນະນຳຮູບແບບເນາະ ແນະນຳຮູບແບບ ໃນການອະທິບາຍ ກ່ອນອື່ນເຮົາຕ້ອງ ກ່ອນທີ່ທ່ານຈະມາເຂົ້າສູ່ການເຮັດງານເນາະ ທ່ານຕ້ອງໄດ້ມີເບື້ອງຕົ້ນຢູ່ເລັກໆນ້ອຍໆຢູ່ພໍສົມຄວນເນາະ ເຖິງຈະເຂົ້າໃຈ. ກ່ອນອື່ນນີ້ເຮົາທຳການເປີດໂປຣແກຣມນີ້ ຊື່ວ່ານີ້ເນາະ CorelDRAW CorelDRAW ທຳການປິດເນາະ ທຳການ ມັນໃຫ້ຊື້ ເອີ້ນບອກ ມັນໃຫ້ຊື້ເນາະ. ທີ່ຈິງແລ້ວໂປຣແກຣມ CorelDRAW ນີ້ຂ້ອນຂ້າງຈະຕິດຕັ້ງຍາກກວ່າ AI ກັບ Photoshop ເນາະ ຂ້ອນຂ້າງຈະຕິດຕັ້ງຍາກຢູ່ພໍສົມຄວນ. ຖ້າວ່າທ່ານໃດບໍ່ໄດ້ຊື້ໂດຍຕົງຈາກບໍລິສັດເຂົາ ຂ້ອນຂ້າງຈະລົງຍາກ. ໜຶ່ງມາຕ້ອງມີຄີສະຫຼັບໄປສະຫຼັບມາເນາະ ຖ້າທ່ານໃດບໍ່ເຄີຍລົງອາດຈະມີບັນຫາໃນການຕິດຕັ້ງ. ແຕ່ຕົວຂອງຂ້າພະເຈົ້າເອງລົງຢູ່ປະຈຳ ກໍເລີຍພໍທີ່ຈະຈຳໄດ້. ແຕ່ສຳລັບທ່ານໃດຢາກໃຫ້ສອນວິທີເຮັດແນວໃດກະ ຫຼືວ່າຢາກໃຫ້ແນະນຳວິທີການແນວໃດບໍ່ເຂົ້າໃຈ ກະສາມາດບອກກັນໄດ້ເນາະ ສາມາດຄອມເມັນໃຕ້ຄລິບຂອງຂ້າພະເຈົ້າ. ກ່ອນອື່ນເຮົາທຳການຕັ້ງໜ້າກະດາດຂຶ້ນມາກ່ອນວ່າ Do you want to change the color? ມີການເປັນບັນຫາກ່ຽວກັບສີໜ້ອຍໜຶ່ງ. ໃນການເຮັດງານກຣາຟິກເນາະ ຕ້ອງອະທິບາຍກ່ອນວ່າ ຄອມຂອງເຮົານີ້ຄວນຊິມີສະເປັກລະດັບໃດ ຢາກໃຫ້ເຂົ້າໃຈໃນຈຸດນີ້ກ່ອນ. ເພື່ອເປັນຫຍັງຈັ່ງວ່າທີ່ແນວນັ້ນ ເພາະວ່າເພື່ອເປັນການອະທິບາຍໃຫ້ທ່ານເຂົ້າໃຈກ່ອນວ່າ ບໍ່ວ່າຊິເປັນການສະແດງຜົນ ປະມວນຜົນຫຍັງກໍແລ້ວແຕ່ເນາະ ຄອມນີ້ຄ່ອນຂ້າງຈະມີສະເປັກຢູ່ສູງພໍສົມຄວນ ເພາະສະນັ້ນການເຮັດງານມັນກໍຈະເຮັດໃຫ້ເຮົານັ້ນສະດວກຂຶ້ນເນາະ ຄອມເຮົາຈະບໍ່ຄ້າງ. ໃຫ້ເຮົາທຳການຕັ້ງ New Project ຂຶ້ນມາກ່ອນ. ສີເນາະ ມັນຈະມີຢູ່ສອງສີ GRB ກັບ CMYK ເນາະ GRB ກັບ CMYK ທຳການກົດ ຫຼັງຈາກນັ້ນມັນກໍຈະໄດ້ໜ້າກະດາດແບບນີ້ເນາະ ໄດ້ໜ້າກະດາດແບບນີ້ຂຶ້ນມາ. ຂ້າພະເຈົ້າຈະໃຫ້ມັນສະດວກຂຶ້ນ ກໍທຳການ Show View ເນາະ ຄຳວ່າ View Show Guideline ຈະໃຊ້ແບບນີ້ເນາະ ຈະໃຊ້ແບບນີ້. ອັນນີ້ແລ້ວແຕ່ເນາະ ບາງທ່ານກະໂຊກໍໄດ້ ບໍ່ໂຊກໍໄດ້ ບໍ່ເປັນຫຍັງ ຫຼືວ່າໂຊກໍໄດ້ ແຕ່ຂ້າພະເຈົ້າຊິໃສ່ ມັນຈະໂຊໜ້າກະດາດຂຶ້ນມາປະມານນີ້ເນາະ ໜ້າກະດາດກໍຢູ່ສອງເສັ້ນນີ້ເນາະ ໜ້າເຈ້ຍ ໜ້າເຈ້ຍກໍຢູ່ປະມານນີ້. ຖ້າເຮົາຈະຕ້ອງການໃຫຍ່ກວ່ານີ້ ເຮົາກໍທຳການຕັ້ງຄ່າຕົວເມື່ອກີ້ນີ້ ນີ້ສາມາດຕັ້ງຄ່າຢູ່ນີ້ໄດ້. ອັນນີ້ແນວຕັ້ງ ອັນນີ້ແນວນອນເນາະ. ຈະມີຄລິບວິດີໂອເກົ່າໆທີ່ຂ້າພະເຈົ້າໄດ້ສອນເອົາໄວ້ ທ່ານໃດທີ່ສົນໃຈງານການອອກແບບກໍສາມາດເຂົ້າໄປເບິ່ງໄດ້ໃນທີ່ຊ່ອງ YouTube ຂອງຂ້າພະເຈົ້າ ໄດ້ເອົາອັດໄວ້ຫຼາຍຄລິບຢູ່ພໍສົມຄວນເນາະ. ຕັ້ງແນະນຳ ຂ້າພະເຈົ້າໄດ້ແນະນຳເບື້ອງຕົ້ນຕັ້ງແຕ່ການໃຊ້ເຄື່ອງມືເບິດທຸກຢ່າງຂອງໃນ CorelDRAW ຂະໜາດວ່າຂ້າພະເຈົ້າໃຊ້ຢູ່ຕະຫຼອດ ມັນກໍຍັງຢູ່ລືມເນາະ. ເພາະສະນັ້ນທ່ານໃດທີ່ສົນໃຈງານທາງດ້ານກຣາຟິກນີ້ກໍຕ້ອງຝຶກຝົນຢູ່ຕະຫຼອດເນາະ ຕ້ອງຝຶກຝົນ ແລ້ວກໍສຶກສາຂອງຄົນອື່ນໃຫ້ໄດ້ຫຼາຍທີ່ສຸດເນາະ ໃຫ້ໄດ້ສ່ຳທີ່ເຮົາເຮັດໄດ້. ມື້ນີ້ເວົ້າຫຼາຍເນາະ ມັນຊິເປັນການຍາວໄປ. ເພາະສະນັ້ນແລ້ວເຮົາຈະມາທຳການເປີດພາບເຂົ້າມາກ່ອນ. ພາບທີ່ຂ້າພະເຈົ້າໄດ້ເຊບເອົາໄວ້ເມື່ອກີ້ນີ້ເນາະ ເປັນພາບເປັນ JPEG ອັນນີ້ເປັນຮູບແບບ ເປັນພາບ JPEG ເຂົ້າມາ. ມັນໜ້າຊິເປັນ import ເນາະ ໜ້າຊິເປັນ import ກັບພາບ. ອັນນີ້ແຫຼະສຳຄັນເນາະ ສຳຄັນ. ບາງເທື່ອເຮົາເປີດບໍ່ໄດ້ ເຮົາກໍຕ້ອງໃຊ້ຄຳວ່າ import ເຂົ້າມາ. ຕົງແນວນີ້ເນາະ ທຳການວາງໄປ. ບໍ່ຄືໂປຣແກຣມອື່ນເດ້ເນາະ ເຮົາຕ້ອງມີປະສົບປະການຕົວນີ້ໜ້ອຍໜຶ່ງ. ອັນນີ້ຄືຂ້າພະເຈົ້າອາໄສປະສົບປະການທີ່ເຄີຍໃຊ້ໂປຣແກຣມອື່ນມາ ບໍ່ວ່າຊິເປັນຂອງພວກ Illustrator ມັນກໍຈະຂະຫຍາຍບໍ່ໄດ້ເນາະ ມັນກໍຈະຍ້າຍບໍ່ໄດ້. ອັນນີ້ຄືເອົາມາເບິ່ງໃນນາມຮູບແບບຊື່ ການຄລິກ Lock Object ເນາະ ທຳການ ຈະທຳການຢູ່ນີ້ເນາະ ການ Lock Object ໄວ້ ເພື່ອບໍ່ໃຫ້ມັນມີການເຄື່ອນຍ້າຍ. ການນາຍບ້ານ ຄະນະປົກຄອງບ້ານ. ອັນນີ້ຄືມາເປັນຮູບແບບ ຫຼືວ່າເປັນແນວທາງສຳລັບທ່ານຜູ້ທີ່ຈະຮຽນເນາະ. ກ່ອນອື່ນເນາະ ຄິດວ່າຜູ້ທີ່ເຄີຍຫຼິ້ນກໍຄິດວ່າບໍ່ໜ້າຊິຍາກ ແຕ່ວ່າສຳລັບຜູ້ທີ່ບໍ່ເຄີຍຫຼິ້ນນີ້ກໍອາດຊິສັບສົນຢູ່. ທີ່ຈິງແລ້ວຕົວຂອງຂ້າພະເຈົ້າເອງບໍ່ຄ່ອຍໄດ້ນຳໃຊ້ໂປຣແກຣມ CorelDRAW ພວກປານໃດເນາະ ແຕ່ວ່າກໍຖາມວ່າພໍໄດ້ບໍ່? ພໍໄດ້ເນາະ ພໍໄດ້ຢູ່ ກໍບໍ່ເຖິງຂະໜາດວ່າຍາກເກີນ ຖ້າໃຈເຮົາມັກເນາະ. ທີ່ຈິງແລ້ວຂ້າພະເຈົ້າທີ່ຖະໜັດຂອງກຸ່ມພວກ Illustrator ຫຼາຍກວ່າເນາະ Illustrator. ແຕ່ຖາມວ່າ CorelDRAW ກໍພໍໄດ້ບໍ່? ກໍພໍໄດ້ຢູ່ເນາະ ກໍພໍໄດ້ ບໍ່ເຖິງຂະໜາດບໍ່ໄດ້ເລີຍເນາະ ເພາະວ່າຂ້າພະເຈົ້າໄດ້ຮຽນມາຢູ່ພໍສົມຄວນ ແລ້ວກໍຄິດວ່າກໍພໍໄປໄຫວຢູ່ເນາະ ໄຫວຢູ່. ຖາມວ່າສອງໂປຣແກຣມນີ້ ຖາມວ່າຕົວໃດຍາກ? ຢູ່ທີ່ໃຈເຮົາມັກເນາະ. ທີ່ຂ້າພະເຈົ້າຮຽນສອງໂປຣແກຣມນີ້ກໍເພາະວ່າ ຕົວຂອງຂ້າພະເຈົ້າເອງຊິເວົ້າໃຫ້ຟັງວ່າ ອັນນີ້ຄືປະສົບການເນາະ ທ່ານໃດທີ່ມີ ຂ້າພະເຈົ້າໄດ້ສົ່ງງານໄປບໍລິສັດໂຮງພິມເນາະ ຫຼືວ່າປ້າຍພິມທີ່ເຂົາເປັນເຮັດງານກ່ຽວກັບພວກສື່ສິ່ງພິມ ປາກົດວ່າເຂົາເຈົ້າບໍ່ມີໂປຣແກຣມ AI ເຂົາເຈົ້າມີແຕ່ໂປຣແກຣມ CorelDRAW ນະ ໃນບໍລິສັດນັ້ນ. ປາກົດວ່າຂ້າພະເຈົ້າເຮັດໂປຣແກຣມ AI ໄປ ເພື່ອສົ່ງໄຟລ໌ໄປ ປາກົດວ່າມັນມີໄຟລ໌ຮອງຮັບ. ບາດນີ້ເຂົາກໍມາແກ້ໄຂໄຟລ໌ ເຂົາກໍມາໃຊ້ໂປຣແກຣມ CorelDRAW ໃນການສ້າງງານປິ່ນຜ່ານ ກໍປາກົດວ່າມີບັນຫາ ໄຟລ໌ນັ້ນກໍຄືບໍ່ຕົງຮູບແບບເດີມ ມີການຄາດເຄື່ອນຈາກຕົວເດີມທີ່ຂ້າພະເຈົ້າສົ່ງໃຫ້ໂຮງພິມຫັ້ນເນາະ. ບາດນີ້ຂ້າພະເຈົ້າກໍເລີຍໄດ້ໂປຣແກຣມນີ້ ປາກົດວ່າຂ້າພະເຈົ້າໄດ້ໂປຣແກຣມນີ້ ກໍເລີຍວ່າເຮັດດ້ວຍຕົວຂອງເອງ ແລ້ວກໍສົ່ງໄປທີ່ໂຮງພິມ ປາກົດວ່າໄດ້ຕາມທີ່ເຮົາຕ້ອງການ. ອັນນີ້ຄືຜົນປະໂຫຍດຂອງມັນເນາະ ຖ້າວ່າເຮົາໄດ້ຫຼາຍໂປຣແກຣມຕົວໃດແຮ່ງດີເນາະ. ບາດນີ້ເຮົາມາທຳການສ້າງໂລໂກ້ກ່ອນ ເຮົາເບິ່ງໃຫ້ອອກກ່ອນວ່າເຮົາຊິເຮັດຈັ່ງໃດກ່ອນ ບໍ່ວ່າຊິເປັນການລາບການຫຍັງກໍແລ້ວແຕ່ຂອງໂລໂກ້. ຈະເວົ້າກໍວ່າຂ້າພະເຈົ້າບໍ່ຖະໜັດປານໃດເນາະ ແຕ່ວ່າກໍພໍໄດ້. ກ່ອນອື່ນເຮົາທຳການກົດເນາະ ກົດ ສັງເກດວ່າຖ້າວ່າເຮົາບໍ່ກົດ ມັນຈະເປັນເວັກໆໆໆ ຈັ່ງຊີ້ເນາະ. ຖ້າວ່າເຮົາບໍ່ກົດ Shift ຫຼືວ່າກົດຕົວໃດຕົວໜຶ່ງກໍໄດ້ເນາະ. ເຮົາທຳການ Cancel ກ່ອນກໍໄດ້ ກົດ Ctrl Z ເນາະ ທຳການ Cancel. ຖ້າວ່າກົດ Shift ມັນກໍຈະດຶງລັກສະນະເປັນຊີ້ເນາະ ມັນກໍຈະອອກຈາກ ເຮົາດຶງສຽງໄປນີ້ ດຶງຮູບ ເຮົາດຶງຮູບຈັ່ງຊີ້ເນາະ. ອັນນີ້ຂ້າພະເຈົ້າກົດ Ctrl ໄວ້ ມັນກໍຈະເປັນວົງກົມລັກສະນະແບບນີ້. ພໍຍ້າຍມາຈັ່ງຊີ້ ມັນກໍຈະຄົງຮູບແບບເດີມ. ອັນນີ້ຄືກົດ Ctrl ໄວ້ເນາະ ກົດ Ctrl ປະເນາະ ທຳການປະ. ເຮົາບໍ່ຈຳເປັນຕ້ອງວາງກໍໄດ້ເນາະ ເຮົາພຽງແຕ່ວ່າຄ່າວໆ ເຮົາບໍ່ຈຳເປັນຕ້ອງວາງກໍໄດ້. Path ສ້າງ Path ຂະໜາດຢູ່ນີ້ເນາະ ຖ້າເປັນສ້າງ Path ຢູ່ນີ້ ຫຼັງຈາກທຳການກົດ Ctrl D ທຳການ Copy ທຳການ Copy ການ Copy ຫຼັງຈາກນັ້ນກົດທີ່ Shift ເນາະ ກົດ Shift ມັນກໍຈະອອກມາລັກສະນະແບບນີ້ເນາະ ເປັນວົງກົມແບບນີ້. ທຳການຫຍໍ້ຕົວນີ້ເຂົ້າໄປອີກໜ້ອຍໜຶ່ງ ຫຼືວ່າຢູ່ປະມານນີ້ກໍໄດ້ເນາະ ຢູ່ປະມານນີ້ກໍໄດ້ ປະມານເກົ່າ. ພາບຕົວນີ້ຈະເປັນພາບລັກສະນະເປັນພາບຈັ່ງຊີ້ ມັນຈະແຕກ ເອີ້ນວ່າເປັນພາບ Raster ເນາະ ເປັນພາບ Raster ບໍ່ແມ່ນພາບ Vector. ແຕ່ທ່ານສັງເກດວ່າພໍເຮົາ ເພາະສະນັ້ນແລ້ວ ພາບຕົວນີ້ມັນຈະບໍ່ແຕກເນາະ ທ່ານຈະສັງເກດວ່າອັນນີ້ພາບ ອັນນີ້ຄືພື້ນຖານເນາະ ທີ່ຈິງໆແລ້ວຂ້າພະເຈົ້າໄດ້ສອນເອົາໄວ້ແລ້ວເນາະ ເພາະສະນັ້ນຄືຂ້າພະເຈົ້າໄດ້ແນະນຳວ່າ ຖ້າວ່າທ່ານໃດຢາກເຂົ້າໃຈໃນສ່ວນຂອງໂປຣແກຣມ CorelDRAW ໃຫ້ທ່ານເຂົ້າໄປສຶກສາທີ່ຊ່ອງ YouTube ຂອງຂ້າພະເຈົ້າເນາະ ເຂົ້າໄປຄົ້ນເບິ່ງ. ແຕ່ຂ້າພະເຈົ້າໄດ້ສອນເບິດ ຕັ້ງແຕ່ວິທີການເຄື່ອງມືທຸກຢ່າງ ວ່າໃຊ້ໄວ້ອີ່ຫຍັງ ເອົາໄວ້ຈັ່ງໃດນີ້ ໄດ້ສອນເອົາໄວ້ເບິດເນາະ ທຸກຢ່າງ. ພຽງແຕ່ວ່າຄຳສັ່ງຂອງທ່ານຕ້ອງໄປສຶກສາເອົາເອງ ບໍ່ສາມາດທີ່ຈະໃຫ້ທ່ານໄດ້ເບິດ ນອກຈາກທ່ານທີ່ຈະໄປສຶກສາຄົ້ນຄວ້າຕາມຫຼາຍໆທ່ານທີ່ເຂົາເຈົ້າສອນ. ພໍເຮົາໄດ້ມາແບບນີ້ແລ້ວ ເຮົາໄດ້ສອງຮູບແບບແລ້ວ ທຳການພິມຕົວໜັງສືລົງໄປເນາະ ທຳການພິມຕົວໜັງສືລົງໄປນີ້ ເຮົາທຳການປ່ຽນສີຢູ່ນີ້ກໍໄດ້ ເອີ້ນວ່າ ອັນນີ້ຄືເອີ້ນວ່າສີຟິວ. ອັນນີ້ຄືບັນຫາສຳລັບຄົນທີ່ບໍ່ມີພື້ນຖານເລີຍ ບອກວ່າຈະສັບສົນເນາະ ສີຟິວກັບສີສະໂຕຣກ. ພໍເຮົາຄລິກໄປມັນກໍຈະເປັນລັກສະນະສີນີ້ ທຳການປ່ຽນເປັນສີຟິວເນາະ ປ່ຽນສີຟິວ ສີແດງເນາະ ຂ້າພະເຈົ້າປ່ຽນເປັນສີແດງ ເອີ້ນວ່າສີຟິວ. ອັນນີ້ຄືພື້ນຖານເຮົາຕ້ອງມີຢູ່ເນາະ ບໍ່ແມ່ນວ່າບໍ່ມີພື້ນຖານມາເລີຍກໍບໍ່ໄດ້ເນາະ. ຢູ່ດີຊິເຂົ້າມາຮຽນໂລດນີ້ກໍຍາກຢູ່. ບາດນີ້ຂ້າພະເຈົ້າຈະຂຽນວ່າສາທາລະນະປະຊາທິປະໄຕປະຊາຊົນລາວເນາະ ສາທາລະນະປະຊາທິປະໄຕປະຊາຊົນລາວ ຂຽນໂຕນີ້ລົງໄປ ໂດຍທີ່ໃຊ້ຟອນວ່າ ຂ້າພະເຈົ້າຈະໃຊ້ຟອນເນາະ ເລືອກຟອນໃດທີ່ເໝາະສົມເນາະ. ຍາກແດ່ເນາະ ເພາະວ່າມັນບໍ່ຄ່ອຍ ອັກສອນລາວມັນຈະບໍ່ຄ່ອຍຮອງຮັບລັກສະນະ ບໍ່ຊັບພອດກັນກັບຕົວໂປຣແກຣມປານໃດ ຕົວໂປຣແກຣມປານໃດ. ໂອເຄ ເນາະ ປ່ຽນຕົວນີ້ເປັນ ເນາະ ເອົາ ສາທາລະນະລັດເນາະ ສາທາລະນະລັດປະຊາທິປະໄຕ ເຮົາທຳການເຄາະເນາະ ປະທິປະໄຕ ປະຊາຊົນລາວ ຕໍ່ເນາະ ປະຊາຊົນລາວ. ຫາທຳການໄດ້ລັກສະນະແບບນີ້ ທຳການຫຍໍ້ລົງກໍໄດ້ ທຳການຫຍໍ້ຕົງນີ້ ປະມານນີ້ເນາະ ທຳການຫຍໍ້ ມັນມີຢູ່ສາມຢ່າງເນາະ ມັນຈະທຳການຫຍໍ້ ກົດຄອນໂທລ ດີ ທຳການກັອບປີ້ ກັອບປີ້ເລເຢີ ເອີ້ນວ່າເປັນການກັອບປີ້ເລເຢີ. ມັນຈະມີຢູ່ໜຶ່ງ ສອງເນາະ ຕົວເມືອງ ຕົວນີ້ຂ້າພະເຈົ້າຈະໃຊ້ອີກວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວເນາະ ກັອບປີ້ມາອີກ ເມືອງສຸຂຸມາ ແຂວງຈຳປາສັກເນາະ ຂ້າພະເຈົ້າຈະໃສ່ ເມືອງສຸຂຸມາເນາະ ແຂວງ ແຂວງຈຳປາສັກເນາະ. ພິມເອງ ຂ້າພະເຈົ້າເອງພິມກັບຕົວໜັງສືກໍບໍ່ຄ່ອຍພິມຄອມໄວປານໃດ ແຕ່ວ່າກໍມັກເນາະ ມັກໃນການອອກແບບ ເຮັດແລ້ວມີຄວາມສຸກເຮັດໄປເນາະ. ຖ້າ ກໍບໍ່ໄດ້ຄິດວ່າຊິມີສ່ວນໃດສ່ວນຫຍັງ ບໍ່ໄດ້ຄິດເນາະ ພຽງແຕ່ວ່າເອົາມາເຜີຍແຜ່ເປັນຄວາມຮູ້ ເອົາເຜີຍແຜ່ເປັນຄວາມຮູ້ມາແບ່ງປັນ. ພໍເຮົາໄດ້ມາແບບນີ້ ດຽວມັນຈະເນາະ ທຳການໄດ້ຢູ່ສາມສ່ວນເນາະ ສາມສ່ວນ. ສ່ວນຕົວນີ້ເຮົາຂຽນຄຳວ່ານາຍບ້ານເນາະ ນາຍບ້ານ ບ້ານຍາງຂາວ ນາຍບ້ານທົ່ງດົງ ນາຍບ້ານ ບ້ານຍາງ ຍາງຂາວ ເອັນເຕີໜ້ອຍໜຶ່ງເນາະ ເອັນເຕີ ມາໃສ່ນີ້ ຫຼືເຮົາຍ້າຍມານອກກໍໄດ້ເນາະ, ເຮົາຍ້າຍມາເຮັດງານຢູ່ນອກນີ້ກ່ອນກໍໄດ້ ຫຼືວ່າຍ້າຍມາຢູ່ພີ້ກໍໄດ້ ເພື່ອ ຂ້າພະເຈົ້າຊິຍ້າຍມາຢູ່ ເອົາຂໍ້ຄວາມຕົວຍ້າຍລົງມາ. ທຳການຍ້າຍຂໍ້ຄວາມລົງມາ ເພື່ອງານຈະໄດ້ສະດວກກວ່າ. ຂ້າພະເຈົ້າໄດ້ແລ້ວແນວທາງ ອັນບໍ່ໄດ້ແນວທາງປັບ ກົດທີ່ Flip to Page Flip ເນາະ ທຳການຊູມເຂົ້າມາ. ຫຼັງຈາກນັ້ນທຳການຂະຫຍາຍເນາະ ກົດ Shift ເນາະ ທຳການຂະຫຍາຍຕົວໜັງສື ທຳການກົດ Shift ໄວ້ ທຳການກົດ Shift ນາຍບ້ານ ບ້ານຍາງສາວ ການເລື່ອນລົງມາ ມັນສົມສ່ວນ. ບາດນີ້ເຮົາມາທຳການປ່ຽນເນາະ ທຳການປ່ຽນສີໃສເປັນສີແດງ. ບາດນີ້ເນາະ ບາດນີ້ເຮົາຈະທຳການເອົາແຂນນີ້ລົງມາໃສ່ໃນເສັ້ນພາດນີ້ເນາະ ໃນວົງກົມນີ້ ຊິເຮັດແນວໃດ? ວົງກົມເຮັດແນວໃດ? ຂ້າພະເຈົ້າຈະຄລິກສອງອັນນີ້ເນາະ ຄລິກຕົວທຳອິດ ແລ້ວກໍຄລິກທີ່ວົງກົມສອງອັນ ຫຼັງຈາກນັ້ນວ່າ Text ເນາະ ວ່າ Fill Text to Path ເນາະ Fill Text to Path ມັນກໍຈະເອົານີ້ເນາະ ມັນກໍຈະເອົາໂຕນີ້ມາ ຕົວໜັງສືນີ້ມາຕິດກັບເສັ້ນພາດນີ້. ເຮົາສາມາດຫຍໍ້ລົງມາໄດ້ເນາະ ສາມາດຫຍໍ້ລົງມາໄດ້ ໂດຍທີ່ຈັບຕົວໜັງສືນັ້ນ ທຳການຂະຫຍາຍເນາະ ເຮົາທຳການຂະຫຍາຍທີ່ຕົວນີ້ເນາະ ທຳການຂະຫຍາຍເບິ່ງ ໂດຍສົມສ່ວນບໍ ປະມານ 14 ເນາະ ປະມານ 14. ສັງເກດວ່າຖ້າວ່າເຮົາໃສ່ເສັ້ນໄກດລາຍ ມັນກະຈະເຫັນວ່າເສັ້ນຕົວນີ້ຈາກປາຍທາງນີ້ຈະຕົງກັນເນາະ. ເຮົາຢາກຮູ້ວ່າມັນຕົງຫຼືບໍ່ຕົງ ເຮົາໃສ່ທຳການໄມ້ບັນທັດເບິ່ງເນາະ. ນີ້ຢ່າຊິໃຊ້ສາຍຕາໃນການວັດເນາະ ຕ້ອງໃຊ້ບັນທັດໃນການວັດ. ພໍເຮົາປັບ ພໍເຮົາວາງປັບ ມັນກໍຈະເຫັນເສັ້ນນີ້ເນາະ. ອັນນີ້ຄືການເຮັດງານເນາະ ເພື່ອຄວາມ ບາດນີ້ພໍຕົວນີ້ປັບເນາະ ເຮົາທຳການຢູ່ ຖືກຢູ່ 14 ເນາະ 14 ຂະໜາດຢູ່ 14. ຕົວນີ້ເຮົາມາທຳການຄລິກຢູ່ນອກເຊັ່ນດຽວກັນ ແຕ່ວ່າຄລິກເສັ້ນໃນເນາະ ເຮົາທຳການຄລິກເສັ້ນໃນນີ້ ຫຼັງຈາກນັ້ນ Text ເນາະ on the path ເນາະ. ທ່ານຈະສັງເກດເຫັນເນາະ ທ່ານຈະສັງເກດເຫັນວ່າຕົວນີ້ມັນຈະມາ ຕົວໜັງສືນີ້ຢູ່ເທິງເນາະ. ເຮົາທຳການຄລິກທີ່ ເຮົາສາມາດໝູນໄດ້ເນາະ ເຮົາສາມາດໝູນໄດ້ ສາມາດໝູນໄດ້. ສາມາດຈັບໝູນໄດ້. ຫຼັງຈາກເຮົາໄດ້ແນວນີ້ແລ້ວ ເຮົາທຳການ Flip ເນາະ ແມ່ນເນາະ ທຳການກົດ Ctrl Z ກັບຄືນ. ທຳການເອົາຕົວໜັງສືນີ້ເຂົ້າໃນເນາະ. ຫຼັງຈາກນັ້ນເຮົາທຳການດຶງຄລິກອອກກ່ອນເນາະ. ດຽວແປັບໜຶ່ງ ເຮົາທຳການຂະຫຍາຍຕົວໜັງສືເນາະ ແມ່ນ ບໍ່ຄ່ອຍຖະໜັດຄື AI ຂ້າພະເຈົ້າຊິຖະໜັດ ຊິປະມານນີ້ເນາະ. ຫຼັງຈາກນັ້ນເຮົາທຳການຄລິກຕົວນີ້ ຫຼັງຈາກນັ້ນທຳການໃຫ້ມັນຢູ່ວົງໃນນີ້ເນາະ. ເອົາ ທຳການຊູມເຂົ້າມາເບິ່ງ ປະມານນີ້ເນາະ ປະມານນີ້. ຫຼັງຈາກນັ້ນທຳການປ່ຽນນີ້ເນາະ. ທີ່ຈິງແລ້ວວິຊາພວກນີ້ເນາະ ຕ້ອງລອງຜິດລອງຖືກດ້ວຍຕົວຂອງທ່ານເອງເນາະ. ຖ້າວ່າທ່ານຢາກເປັນ ຕ້ອງໃຊ້ຄຳວ່າທ່ານຢາກເປັນ ຢາກເກັ່ງເນາະ ເປັນຢາກເກັ່ງ ຢູ່ປະມານນີ້ເນາະ ປະມານນີ້ ມັນກໍຈະຢູ່ໃນເສັ້ນນອກຂອງພໍດີ. ຂໍ້ດີຂອງມັນ ມັນຈະມີຄວາມແຕກຕ່າງລະຫວ່າງ AI ຢູ່ພໍສົມຄວນເນາະ ມັນຈະມີຄວາມແຕກຕ່າງຢູ່ ແລ້ວແຕ່ ເພາະສະນັ້ນບາງຄົນກໍເຄີຍໃຊ້ໂປຣແກຣມ CorelDRAW ຖະໜັດໂປຣແກຣມ CorelDRAW ກໍໃຊ້ໂປຣແກຣມ CorelDRAW ບາງຄົນກໍໃຊ້ AI ກໍຖະໜັດ AI ເນາະ ແຕ່ຂ້າພະເຈົ້າກໍພໍໃຊ້ໄດ້ເບິດສອງວ່າຊັ້ນຊະ ປະເນາະ. ບາດນີ້ຫຼັງຈາກເຮົາໄດ້ແບບນີ້ແລ້ວເນາະ ຫຼັງຈາກເຮົາໄດ້ແບບນີ້ແລ້ວ ທຳການຄລິກວ່າຟອນນີ້ສ່ຳກັນບໍ່ເນາະ ອັນນີ້ 9 ເນາະ ອັນນີ້ເປັນທີ 19 ບາດນີ້ເຮົາມາທຳການປ່ຽນຟອນຕົວນີ້ເປັນ 14 ເນາະ ຟອນນັ້ນກໍຈະເທົ່າກັນກັບຕົວເທິງ ໜ້າຕົວເທິງນີ້ ທ່ານສັງເກດວ່າພາບມັນຈະຄ້າງ ເພາະວ່າຫຍັງ? ມັນເກີດຈາກການປະມວນຜົນເນາະ. ບາດນີ້ເຮົາຈາກເຮົາໄດ້ແນວນີ້ແລ້ວເນາະ ຫຼັງຈາກເຮົາໄດ້ນີ້ ທຳການປ່ຽນຕົວໜັງສືນີ້ເປັນສີແດງເນາະ ປ່ຽນຕົວໜັງສືເປັນສີແດງ. ປ່ຽນເປັນຕົວສີແດງ. ດຽວເນາະ ເຮົາປ່ຽນຕົວໜັງສືນີ້ເປັນສີແດງ. ຄູເລີ ແປັບໜຶ່ງເນາະ. ທຳການມາກຈັ່ງຊີ້ກໍໄດ້ ທຳການມາກຈັ່ງຊີ້ກ່ອນເນາະ ປະມານນີ້. ຫຼັງຈາກເຮົາປ່ຽນເປັນສີແດງໄດ້ແລ້ວເນາະ ເຮົາຈະປ່ຽນເປັນສີຂາວ ເຮົາຊິປ່ຽນເປັນສີຫຍັງກໍແລ້ວແຕ່ເຮົາເນາະ. ຕົວຢ່າງ ຂ້າພະເຈົ້າຈະອອກແບບລັກສະນະແບບນີ້ ອັນນີ້ຍົກຕົວຢ່າງໃຫ້ເຫັນເນາະ ໃຫ້ທ່ານໄດ້ເຫັນວ່າການອອກແບບກັນເປັນຈັ່ງຊີ້. ບາດນີ້ຫຼັງຈາກນັ້ນເຮົາກໍທຳການວ່າມີຮູບລາວເນາະ ໄປເບິ່ງຮູບເກົ່າ ຮູບແບບເກົ່າ ມີຮູບຫຍັງແດ່ ມີຮູບລາວເນາະ ມີຮູບລາວ ຊູມສ່ຳໃດກໍບໍ່ແຕກ ນີ້ຄືຂໍ້ດີຂອງ CorelDRAW. ບາດນີ້ເຮົາທຳການຂຽນຄຳວ່າມີຮູບລາວຢູ່ນີ້ເນາະ ມີຮູບລາວຢູ່ນີ້ ສັງເກດວ່າສະຕາເນາະ ມີສະຕາ ກົດຊິບ ກົດຊິບ ຂ້າພະເຈົ້າກົດຊິບ ກົດຄຳວ່າຟິວ ກົດຟິວ ແລ້ວກໍເອົາເສັ້ນນັ້ນອອກເນາະ ໂນເອົາ ປະມານນັ້ນ ກົດຄອນໂທລ ການກັອບປີ້. ຖ້າຈະສັງເກດວ່າເສັ້ນຕົວນີ້ກັບເສັ້ນຕົວນີ້ມັນຈະຕົງກັນເນາະ. ອັນນີ້ຕົວນີ້ຂ້າພະເຈົ້າປ່ຽນເປັນອີກເນາະ. ປະມານນີ້. ໃຫ້ທຳການມາກຕົວໜັງສືນີ້ກ່ອນ ທຳການປ່ຽນສີແດງ. ຫຼັງຈາກນັ້ນເຮົາທຳພຽງແຕ່ສ່ຳນີ້ ເຮົາກໍຖືວ່າໄດ້ກາແລ້ວເນາະ ເຮົາໄດ້ກາໂລໂກ້ຂອງບ້ານນີ້ແຫຼະເນາະ ຂອງບ້ານນີ້ແຫຼະ. ງ່າຍໆ ງ່າຍໆເນາະ ບໍ່ໄດ້ຖືວ່າຍາກ. ທີ່ຈິງແລ້ວມັນຈະມີການ ເພາະສະນັ້ນແລ້ວ ສຳລັບເນາະ ທ່ານໃດຢາກເຂົ້າໃຈເພີ່ມເຕີມ ໄປສຶກສາເພີ່ມເຕີມກ່ຽວກັບງານການອອກແບບ ການໃຊ້ໂປຣແກຣມ CorelDRAW ຂ້າພະເຈົ້າມີຊ່ອງຢູທູບຂອງຂ້າພະເຈົ້າເນາະ ຂຽນເຂົ້າໄປວ່າສອນໂປຣແກຣມ CorelDRAW ເນາະ ສອນ CorelDRAW ບົດທີ 1 ບົດທີ 2 ບົດທີ 3 ສອນຂຽນເປັນພາສາລາວ ແລ້ວກະຕາມດ້ວຍ CorelDRAW ຫຼືຂ້າພະເຈົ້າຊິແນະນຳເນາະ ນີ້ຂ້າພະເຈົ້າຊິແນະນຳຊ່ອງຂອງຂ້າພະເຈົ້າເອງກໍໄດ້ ເພື່ອທ່ານຈະໄດ້ເຂົ້າໄປຖືກ. ບາດນີ້ມາທີ່ຊ່ອງຢູທູບເນາະ ມາທີ່ຊ່ອງຢູທູບ ເຂົ້າໄປຄຳວ່າຊ່ອງຂອງຂ້າພະເຈົ້າເນາະ ໃຫ້ທ່ານເສີດເຂົ້າໄປຕົວນີ້ ທ່ານຈະເຫັນເນາະ ຂ້າພະເຈົ້າຈະໄດ້ເອົາລົງເປັນຊ່ອງເປັນຊ່ອງໄວ້ ກ່ຽວກັບການສອນໃນການ ບໍ່ວ່າຊິເປັນການຕິດຕັ້ງໂປຣແກຣມຫຍັງ ບໍ່ວ່າຊິເປັນການຕິດຕັ້ງ ການປ່ຽນອາໄຫຼ່ຂອງຄອມພິວເຕີເນາະ ຂ້າພະເຈົ້າກໍໄດ້ແນະນຳເອົາໄວ້. ອັນນີ້ຄື Inkscape ເນາະ ຂ້າພະເຈົ້າໄດ້ແນະນຳເອົາໄວ້. ອັນນີ້ໂປຣແກຣມ CorelDRAW ທີ່ຂ້າພະເຈົ້າໄດ້ສອນເອົາໄວ້ໃນເບື້ອງຕົ້ນເນາະ ຕັ້ງແຕ່ບົດທີ 1 ຈົນຮອດບົດທີ 7 ເນາະ ໄປເລື້ອຍໆ. ອັນນີ້ບົດທີ 1 ມີທັງໝົດເຈັດບົດ ແປດບົດ ກ່ຽວກັບງານເບື້ອງຕົ້ນເນາະ. ອັນນີ້ຄືຊ່ອງຢູທູບຂອງຂ້າພະເຈົ້າ. ມື້ນີ້ກໍຂໍຈົບພຽງລົງເທົ່ານີ້ເນາະ ໃນການເຮັດກາໂລໂກ້ ໃນການເຮັດການາຍບ້ານ ຫຼືວ່າກາຫຍັງກໍແລ້ວແຕ່ເນາະ. ຂໍຄຳວ່າສະບາຍດີໃຫ້ທຸກທ່ານທີ່ຕັ້ງໃຈ. ຖ້າບໍ່ເຂົ້າໃຈສ່ວນໃດແລ້ວກໍຄອມເມັນໄວ້ເນາະ ຂ້າພະເຈົ້າຊິໄດ້ມາຕອບຄຳຖາມຂອງທ່ານ. ຂໍຄຳວ່າສະບາຍດີ.